ວັນທີ 20 ຕຸລາ 2025 ສູນສະຖິຕິແຫ່ງຊາດ ຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ກະຊວງການເງິນ ເປີດບັ້ນໂຄສະນາ ແລະ ດຳເນີນຂະບວນການການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ເປີດບັ້ນໂຄສະນາ ແລະ ດຳເນີນຂະບວນການການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ເຂົ້າຮ່ວມມີທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ຮອງຫົວໜ້າຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025, ມີບັນດາເຈົ້າແຂວງ, ເຈົ້ານະຄອນຫຼວງ, ຮອງລັດຖະມົນຕີ, ທູດຕານຸທູດ ແລະ ຜູ້ຕາງໜ້າຈາກສະຖານທູດປະຈຳລາວ ແລະ ຄະນະຊີ້ນຳການສຳຫຼວດພົນລະເມືອງຂັ້ນສູນກາງ ແລະ ແຂວງ. ທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຜູ້ປະຈຳການໄດ້ກ່າວວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແມ່ນໜຶ່ງໃນພາລະກິດທີ່ສຳຄັນຂອງຊາດ, ເປັນຂີດໝາຍປະຫວັດສາດຂອງຊາດລາວ ແລະ ເປັນພື້ນຖານສຳຄັນໃນການກຳນົດນະໂຍບາຍ ແລະ ການວາງແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງປະເທດໃນທຸກດ້ານ. ຂໍ້ມູນຜົນໄດ້ຮັບຈາກການສຳຫຼວດຄັ້ງນີ້ ຈະເປັນແຫຼ່ງຂໍ້ມູນພື້ນຖານທີ່ສຳຄັນ ແລະ ຄົບຖ້ວນ ເພື່ອນຳໄປໃຊ້ໃຫ້ແກ່ການກະກຽມແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ປີ 2026 ຫາ 2030 ແລະ ເປົ້າໝາຍພັດທະນາແບບຍືນຍົງ 2030. ນອກຈາກນັ້ນ, ຜົນສຳຫຼວດຍັງເປັນຂໍ້ມູນຫຼັກການປັບປຸງນະໂຍບາຍດ້ານພົນລະເມືອງ, ນະໂຍບາຍປັບປຸງ ແລະ ສົ່ງເສີມການເຂົ້າເຖິງການບໍລິການພື້ນຖານໂຄງລ່າງໃນດ້ານຕ່າງໆ ເຊັ່ນ ການປັບປຸງດ້ານການສຶກສາ, ສາທາລະນະສຸກ, ການຈ້າງງານ ແລະ ການຈັດສັນງົບປະມານຂອງແຕ່ລະພາກສ່ວນຢ່າງມີເປົ້າໝາຍ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງນີ້ ຈຶ່ງເປັນວຽກງານທີ່ຍິ່ງໃຫຍ່ ແລະ ຕ້ອງການມີສ່ວນຮ່ວມຈາກທຸກພາກສ່ວນ, ທຸກຊັ້ນຄົນໃນສັງຄົມ ຕ້ອງມີຄວາມເຂົ້າໃຈ, ໃຫ້ການຮ່ວມມື ແລະ ປະກອບສ່ວນໃນການໃຫ້ຂໍ້ມູນຂ່າວສານທີ່ຄົບຖ້ວນ ແລະ ຖືກຕ້ອງຕາມຄວາມຈິງ. ຂະບວນການກະກຽມການຈັດຕັ້ງປະຕິບັດການສຳຫຼວດໃນຄັ້ງນີ້, ວຽກງານໂຄສະນາ ແລະ ເຜີຍແຜ່ຂໍ້ມູນ ເພື່ອເສີມສ້າງຄວາມຮັບຮູ້ຄວາມເຂົ້າໃຈໃຫ້ແກ່ປະຊາຊົນລາວບັນດາເຜົ່າ, ທຸກຊັ້ນຄົນໃນສັງຄົມ ແມ່ນມີຄວາມຈຳເປັນຕ້ອງໄດ້ປະຕິບັດຢ່າງເປັນລະບົບ ແລະ ຢ່າງຕໍ່ເນື່ອງ. ຄວາມສຳເລັດຂອງການສຳຫຼວດແມ່ນຂຶ້ນຢູ່ກັບຄວາມເຂົ້າໃຈ ແລະ ຄວາມຮ່ວມມືຂອງປະຊາຊົນໃນການໃຫ້ຂໍ້ມູນທີ່ຄົບຖ້ວນ ແລະ ຖືກຕ້ອງ. ດັ່ງນັ້ນ, ສູນສະຖິຕິແຫ່ງຊາດ ໃນນາມຫ້ອງການສຳຫຼວດຂັ້ນສູນກາງ ໄດ້ກຳນົດໃຫ້ວຽກງານໂຄສະນາ ແລະ ປະຊາສຳພັນ ເປັນວຽກໜຶ່ງທີ່ສຳຄັນ ຄຽງຄູ່ກັບການກະກຽມທາງເຕັກນິກວິຊາການ, ໂດຍແມ່ນກົມສື່ມວນຊົນ, ຄະນະໂຄສະນາອົບຮົມສູນກາງພັກ ເປັນໃຈກາງໃນການຈັດຕັ້ງປະຕິບັດ. ຈຸດປະສົງຫຼັກຂອງວຽກງານໂຄສະນາ ເພື່ອເພີ່ມຄວາມຮູ້ຄວາມເຂົ້າໃຈຂອງປະຊາຊົນຕໍ່ກັບຄວາມໝາຍຄວາມສຳຄັນຂອງການສຳຫຼວດ ແມ່ນວຽກງານບຸລິມະສິດລະດັບຊາດ ທີ່ທຸກຄົນຄວນໃຫ້ການຮ່ວມມື ແລະ ມີສ່ວນຮ່ວມໃນການຈັດຕັ້ງປະຕິບັດຢ່າງເປັນຂະບວນຟົດຟື້ນ, ມີຄວາມຮັບຜິດຊອບສູງ ແລະ ສຳເລັດຕາມແຜນທີ່ກຳນົດໄວ້. ຜ່ານມາ, ຫ້ອງການສຳຫຼວດຂັ້ນສູນກາງ ໄດ້ສຳເລັດການສ້າງແຜນເຂດສຳຫຼວດ, ການຝຶກອົບຮົມຄູຝຶກຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງ, ໄດ້ດຳເນີນການເປີດບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢ່າງເປັນທາງການ ໃນວັນທີ 28 ກຸມພາ 2025 ແລະ ຊຸກຍູ້ໃຫ້ແຕ່ລະແຂວງຈັດຕັ້ງປະຕິບັດການປະກາດເປີດບັ້ນສຳຫຼວດຂັ້ນແຂວງຢ່າງເປັນຂະບວນຟົດຟື້ນ, ໄດ້ປະສານສົມທົບກັບກົມສື່ມວນຊົນ, ຄະນະໂຄສະນາອົບຮົມສູນກາງພັກ ແລະ ອົງການສະຫະປະຊາຊາດ, ກອງທຶນສຳລັບປະຊາກອນ, ສຸມໃສ່ກະກຽມສື່ໂຄສະນາສຳເລັດຫຼາຍປະການ ເຊັ່ນ ການອອກແບບກາໝາຍການສຳຫຼວດ, ຊຸດເຄື່ອງນຸ່ງ ແລະ ປ້າຍສຳລັບນັກເດີນສຳຫຼວດ, ນັກກວດກາ ແລະ ຄະນະຊີ້ນຳ, ອອກແບບກະເປົາ, ໝວກ, ປ້າຍໂຄສະນາການສຳຫຼວດ ຕິດພາຍໃນຫ້ອງການສູນກາງສະຖິຕິແຫ່ງຊາດ, ປ້າຍຄຳຂວັນໂຄສະນາການສຳຫຼວດ ຕິດຕັ້ງຢູ່ສະໜາມບິນ ແລະ ສະຖານີລົດໄຟຕ່າງໆ. ອອກແບບໂປສເຕີ, ແຜ່ນພັບ, ປ້າຍຂ້າງທາງ ແລະ ອຸປະກອນປະຊາສຳພັນ ເຊັ່ນ ບົດເພງການສຳຫຼວດ, ສະປອດໂຄສະນາ ແລະ ອື່ນໆ. ນອກນັ້ນໄດ້ຜະລິດສື່ວິດີໂອ ແລະ ຄລິບໂຄສະນາຜ່ານສື່ໂທລະທັດ, ວິທະຍຸ ແລະ ສື່ສັງຄົມອອນລາຍຕ່າງໆ ເພື່ອໂຄສະນາໃຫ້ຂໍ້ມູນຂ່າວສານການສຳຫຼວດທົ່ວສັງຄົມຢ່າງກວ້າງຂວາງໃນຂັ້ນສູນກາງ ແລະ ທ້ອງຖິ່ນ. ສະນັ້ນ, ພາຍຫຼັງພິທີເປີດບັ້ນໂຄສະນາໃນມື້ນີ້, ສູນສະຖິຕິແຫ່ງຊາດ ໃນນາມຫ້ອງການສຳຫຼວດຂັ້ນສູນກາງ ແລະ ຂັ້ນແຂວງ ໃນຂອບເຂດທົ່ວປະເທດ ຈະເລີ່ມປະຕິບັດແຜນການໂຄສະນາຢ່າງເຕັມຮູບແບບ ຜ່ານວິດີໂອ ຕິດຕາມກັບປະຊາຊົນໂດຍກົງ.